ພີ່ນ້ອງເນາະ ຕອນນີ້ບ່າວສຽງ ແລະກະພໍ່ແຂກສຽງມາເລາະທ່ຽວຊົມເບິ່ງຖ້ຳພີ່ນ້ອງ ຖ້ຳທີ່ເປັນໂຮງໝໍແຫ່ງທຳອິດຂອງປະເທດລາວກໍວ່າໄດ້ພີ່ນ້ອງເນາະ. ສະບາຍດີທຸກຄົນເນາະ ມື້ນີ້ບ່າວສຽງກໍໄດ້ເດີນທາງແຕ່ຊຳເໜືອເນາະ ຈະກັບໄປຊຳເຕີ ແຕ່ວ່າມີໂອກາດໄດ້ແວະຊົມໄປແຕ່ລະບ້ານຫັ້ນນະພີ່ນ້ອງ ຈະໃຫ້ພີ່ນ້ອງໄດ້ຊົມເບິ່ງບັນຍາກາດຢູ່ໃນ ຕອນນີ້ກໍຢູ່ໃນບ້ານນາວີດເນາະ ນາວີດເນາະ ບ້ານນາວີດ ເບິ່ງບັນຍາກາດຢູ່ທີ່ບ້ານນາວີດນີ້ນະ ໂອ້ ງາມສຸດເລີຍພີ່ນ້ອງ. ບ້ານນາວີດນີ້ຈະຕັ້ງຢູ່ໃນຕີນຜາພີ່ນ້ອງເນາະ ຕີນຜາ ແລ້ວກໍທາງບ້ານນາວີດນີ້ກໍຈະມີໂຮງໝໍເນາະ ທີ່ວ່າເປັນໂຮງໝໍເກົ່າເນາະ ເປັນຖ້ຳໂຮງໝໍ. ຈັກໜ້ອຍບ່າວສຽງຈະພາພີ່ນ້ອງໄປເບິ່ງໄປຊົມເນາະ ກຽມຈະໄປແລ້ວ. ຕອນນີ້ຈະຊອກເລາະເບິ່ງໃນບ້ານນີ້ກ່ອນເນາະ ບ້ານນາວີດນີ້ເນາະ. ບ້ານນາວີດນີ້ເຂົາເຈົ້າກໍມີເສັ້ນທາງຍ່າງເນາະ ອອກໄປສູ່ປະເທດຫວຽດນາມ ແລ້ວກໍໄປທາງຊຳເຕີຫັ້ນ ເປັນທາງງາມເນາະ. ແລ້ວກໍທາງຕີນບ້ານຂອງເຂົາເຈົ້າທາງນີ້ນະ ຈະມີຫ້ວຍນ້ຳນີ້ ນ້ຳເສີດີພີ່ນ້ອງເນາະ ຈະມີຊົນລະປະທານເປັນຝາຍນ້ຳລົ້ນເນາະ ອັດນ້ຳເຂົ້າເສີນາ ແລ້ວກໍມີທົ່ງນາກວ້າງ ແລ້ວມີ ໂອ້ ຊ່ວງນີ້ເຂົາເຈົ້າກໍປ່ອຍງົວປ່ອຍຄວາຍຕາມທົ່ງນານີ້ແຫຼະ. ພີ່ນ້ອງເນາະ ເບິ່ງບັນຍາກາດນີ້ງາມຫຼາຍເດີ. ນີ້ກໍຄືບ້ານນາວີດເນາະ ບ້ານນາວີດ ເມືອງວຽງໄຊ ແຂວງຫົວພັນເນາະ. ບ້ານນີ້ເຂົາເຈົ້າກໍອຸດົມສົມບູນໄປດ້ວຍທຳມະຊາດເນາະພີ່ນ້ອງ ແລ້ວກໍເຂົາເຈົ້າກໍປູກຜັກທຽມເນາະ ຜັກທຽມ ຜັກເຫຼືອນີ້ ຜັກກາດ ຜັກຫຍັງກໍຫຼາຍເນາະ ເພາະວ່ານາເຂົາເຈົ້າກໍປະວ່າງໄປ ແລ້ວເຂົາເຈົ້າກໍປູກພືດຕາມທົ່ງນານີ້. ມາຫຼິ້ນຢາມພໍ່ເຖົ້າກ່ອນ. ສະບາຍດີ ສະບາຍດີ ແຄລີເນາະ. ໂອ້ ແມ່ເພິ່ນເປີດປະຕູ. ໂອ້ ມີງົວຫຼາຍແທ້ວ່າ. ສະບາຍດີພໍ່. ເຈົ້າເນາະ ຕອນນີ້ບ່າວສຽງກໍໄດ້ເດີນທາງມາບ້ານນາວີດເນາະ ມາທ່ຽວຊົມເບິ່ງບັນຍາກາດແຖວນີ້ແຫຼະ. ມີງົວມີຄວາຍເນາະ. ໂອ້ ເພິ່ນອຸດົມສົມບູນພີ່ນ້ອງ. ງົວພໍ່ໝົດຫວາ? ຕອນນີ້ບ່າວສຽງກໍໄດ້ຢູ່ທີ່ເຮືອນພໍ່ເຂັມ ເຂັມເພັດເນາະ ພໍ່ເຂັມເພັດ ເພິ່ນຢູ່ທີ່ບ້ານນາວີດນີ້ ບ້ານນາວີດເນາະ ໜ່ວຍໜຶ່ງ. ເບິ່ງປ້າຍກ່ອນ. ນີ້ພີ່ນ້ອງ ບ້ານນາວີດເນາະ. ບ່າວສຽງກໍໄດ້ເດີນທາງມາຮອດບ້ານນາວີດ. ບໍ່ເປັນເລີຍ. ບ່າວສຽງກໍໄດ້ຢູ່ທີ່ບ້ານນາວີດເນາະ ແລ້ວກໍມາຖ່າຍຄລິບວິດີໂອຕາມບ້ານນີ້ແຫຼະ ແລ້ວກໍເຫັນພໍ່ເຂັມເພັດເນາະ. ແລ້ວເພິ່ນກໍຢູ່ທີ່ບ້ານນາວີດນີ້ ແລ້ວກໍຖາມເພິ່ນວ່າມີບ່ອນທ່ອງທ່ຽວທີ່ໃດແດ່ເນາະ. ເພິ່ນວ່າຍັງມີຖ້ຳ ເປັນຖ້ຳໂຮງໝໍຫວາ. ໂອ້ ຖ້ຳໂຮງໝໍທີ່ເຂົາເຈົ້າປະເປັນໂຮງໝໍຮ້າງແລ້ວເນາະ ແຕ່ກີ້ເນາະ. ໄປເຈນີ້ເຂົາມາປັບປຸງຄືນ ເຂົາເອົາອັນໂຄວິດມາໄວ້ນີ້. ໂອ້ ມາຮອດໄລຍະໂຄວິດ ເຂົາຈະມາປັບປຸງຄືນແລ້ວ ໄລຍະທີ່ເຂົາເຈົ້າກັກໂຕອັນໂຄວິດເນາະ ຊ່ວງໂຄວິດອັນລະບາດ ແລ້ວເຂົາເຈົ້າຈະມາຟື້ນຟູອີກເນາະ. ຕອນນີ້ບ່າວສຽງຈະພາພໍ່ເຖົ້າໄປເບິ່ງໄປຊົມເນາະ ໄປ ຊິກຽມເດີນທາງແລ້ວເນາະ ໄປເບິ່ງເລີຍພີ່ນ້ອງເນາະ. ໂອ້ ດີໃຈ ດີໃຈ. ໄປຈັງຫວັດໂອເຄເນາະ. ເຈົ້າ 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 ໄປ ໄປພໍ່ ໂອ້ຍ ເຂົາວ່າ ນີ້ເນາະ ພໍ່ເຂັມເພັດຈະຊວນບ່າວສຽງໄປເບິ່ງຖ້ຳ ທີ່ວ່າຖ້ຳນັ້ນກໍເປັນໂຮງໝໍເນາະ ໂຮງໝໍໃນໄລຍະສົງຄາມວ່າຊັ້ນຊະເນາະ. ແຕ່ຕອນນີ້ເຂົາເຈົ້າກໍກຽມຈະມາຟື້ນຟູອີກຫັ້ນນະ ແລະບ່າວສຽງກໍໄດ້ໄປນຳເພິ່ນຢູ່ນີ້ເນາະ ໄປນຳພໍ່ເຂັມເພັດນີ້ເນາະ. ນີ້ເພິ່ນຈະຊວນໄປເບິ່ງບັນຍາກາດທີ່ນີ້ ລອງເບິ່ງເນາະວ່າ ໂອ້ຍ ບ່າວສຽງກໍຍັງບໍ່ເຄີຍຜ່ານຢູ່ເນາະ ເສັ້ນທາງນີ້ຜ່ານຕະຫຼອດຢູ່ ແຕ່ວ່າກະມາມື້ນີ້ກໍເຫັນປ້າຍຕິດຢູ່ນັ້ນນະ ກໍມີຄວາມສົນໃຈວ່າ ໂອ້ ຢາກຈະເຂົ້າເບິ່ງຊີ້ນະເນາະ. ແລ້ວກໍໃຫ້ເພິ່ນຊວນເຂົ້າເບິ່ງ ລອງເບິ່ງເນາະ ວ່າເປັນແນວໃດ ຈະມີບັນຍາກາດແນວໃດແດ່ຫັ້ນນະເນາະ ທີ່ເຂົາເຈົ້າປະໄປດົນເຕີບແລ້ວພີ່ນ້ອງ. ມັນຈັກໜ້ອຍຈຶ່ງມາສຳພາດກັບເພິ່ນເນາະ ໜ້ອຍໜຶ່ງວ່າ ເພິ່ນຈະບອກວ່າ ໄລຍະນັ້ນ ໄລຍະນັ້ນ ເພິ່ນຈະຮູ້ໝົດຊີ້ນະເນາະ ເພາະວ່າເພິ່ນກໍເປັນຜູ້ຢູ່ໃນບ້ານນີ້ ແລ້ວກໍເປັນຜູ້ດູແລເບິ່ງຊີ້ນະເນາະ. ມີນັກທ່ອງທ່ຽວມາບໍ່ ເຂົາເຈົ້າຈະມາອາໄສເພິ່ນເປັນຜູ້ແນະນຳວ່າຊັ້ນຊະເນາະ. ຕອນນີ້ກໍນີ້ຍັງຊົມເບິ່ງບ້ານນາວີດຢູ່ເນາະ. ບ້ານນາວີດນີ້ວິວງາມເລີຍເນາະ ມີຢູ່ໃນຕີນຜາ ແຕ່ກໍມີໜໍ່ລອຍນີ້ຫຼາຍເດີເນາະ ຢູ່ນຳຜາຫັ້ນນະເນາະພີ່ນ້ອງ. ແລ້ວກໍເປັນບ້ານຊົນເຜົ່າ ເວົ້າຊົນເຜົ່າເລີຍກີ້ບ້ານເຮົານີ້ ເປັນບ້ານຊົນເຜົ່າໄຕແດງເລີຍເນາະ ຊົນເຜົ່າໄຕແດງພີ່ນ້ອງເນາະ ຢູ່ທີ່ນີ້ນະ ຊົນເຜົ່າໄຕແດງຮ້ອຍເລີຍນີ້ນະເນາະ. ຕອນນີ້ກໍຍັງເລາະຢູ່ນີ້ແຫຼະພີ່ນ້ອງ. ໃນທາງນີ້ກໍມີຊົນລະປະທານເນາະ ເປັນຫ້ວຍນ້ຳເນາະ ຫ້ວຍນະ ເອີ້ນຊື່ນ້ຳບີດບໍ່ທາງນີ້? ນ້ຳຊິມ ນ້ຳຊິມ. ໂອ້ ເອີ້ນຊື່ນ້ຳຊິມເດີພີ່ນ້ອງເນາະ ທາງນີ້ເນາະ. ນ້ຳຊິມທີ່ເຂົາເຈົ້າມີຊົນລະປະທານ ອັດໄປເຊີນາເນາະ. ໂອ້ ບັນຍາກາດແລ້ວກໍວິວງາມເລີຍມື້ນີ້ຫັ້ນນະ. ໂອ້ ພີ່ນ້ອງເນາະ ຕອນນີ້ກະໃນໝູ່ບ້ານເຂົາເຈົ້າກໍມີຮ້ານເນາະ ມີຮ້ານຂາຍເຄື່ອງ. ໂອ້ ກຳລັງໜຶ້ງອັນເລີຍ ໜຶ້ງເຂົ້າເນາະ ໜຶ້ງເຂົ້າເດີນີ້ເນາະ. ເບິ່ງບັນຍາກາດຢູ່ໃນໝູ່ບ້ານເດີ ໜຶ້ງເຂົ້າໄວ້ຖ້າ ຈັກໜ້ອຍບ່າວສຽງຈຶ່ງມາກິນນຳເດີ. ຫັ້ນດີເອັມ ແຄ່ດີນະ ໜາວເນາະ ນັ່ງຜິງໄຟ. ເຈີໜ້າແນ່ເນາະ ເຫັນແຕ່ ເນາະ ເຂົາເຈົ້າກໍແບບເປັນ FC ຂອງບ່າວສຽງ ບັດນີ້ໄດ້ເຈີໜ້າເລີຍເນາະ ເຂົາວ່າ. ທີ່ຜ່ານມາເຂົາເຈົ້າກໍເຄີຍເບິ່ງເນາະ ເຄີຍເບິ່ງຄລິບນຳບ່າວສຽງ. ໂອ້ ບ້ານເຂົາເຈົ້ານີ້ຕັ້ງຢູ່ແຄມຕີນຟ້າເລີຍເນາະ. ຕອນນີ້ກໍກຽມຈະເຂົ້າໄປໃນອັນໂຮງໝໍເນາະ ໂຮງໝໍມິດຕະພາບລາວຫວຽດນາມ. ໂອ້ ໂຮງໝໍມິດຕະພາບລາວຫວຽດນາມເນາະ ໂຮງໝໍມິດຕະພາບລາວຫວຽດນາມ. ໂອ້ ເຂົ້າມານີ້ ໂອ້ ໂອ້ ຈະເປັນຕຶກເກົ່າເນາະ. ໂອ້ ກຳລັງສ້າງໃໝ່. ເຈົ້າ ດຽວນີ້ພີ່ນ້ອງ ຕອນນີ້ຈະພໍອັນເຂັ້ມເພັດເນາະ ເພິ່ນກະຊວນບ່າວສຽງມາເລາະຊົມເບິ່ງບັນຍາກາດຢູ່ທີ່ໂຮງໝໍເກົ່າ ຫຼືວ່າຖ້ຳ ວ່າມີຖ້ຳຫຼືວ່າພໍແນວເດີ. ຄັນຊັ້ນລະ ລາຍລະອຽດແທ້ກໍຈະໃຫ້ພໍ່ເຂັ້ມເພັດນີ້ແນະນຳເນາະ ແນະນຳສູ່ທຸກຄົນຟັງນີ້ແຫຼະເນາະ. ເອົາ ຂໍເຊີນໃຫ້ພໍ່ເຂັ້ມເພັດເນາະ. ເອົາ ເຈົ້າ. ຢູ່ໃນຖ້ຳພຸ້ນກໍມີໂຮງໝໍເກົ່າເນາະ ອັນ ເຈົ້າ ສະໄໝສົງຄາມເນາະ. ແຕ່ວ່າລາຍລະອຽດແທ້ເຮົາກໍເລາະຂຶ້ນໄປພຸ້ນກ່ອນເນາະ. ເຈົ້າ. ແລ້ວຈັ່ງຄ່ອຍ ອັນນ່າ ກະຈ່າງແຈ້ງຕື່ມເນາະ. ເຈົ້າ ເຈົ້າ. ໂອ້ ດີໃຈ ດີໃຈເນາະ. ອັນນີ້ພໍອັນເຂົາປະໄວ້ປະມານຈັກປີແລ້ວອັນນີ້ອະ? ອັນ 94. ແຕ່ປີ 94 ເນາະ. ໂອ້ ພີ່ນ້ອງ. 94. ເບິ່ງແມ່ເນາະ 94 ເກືອບ 20 30 ປີແລ້ວເນາະ. ໂອ້ ແລ້ວອັນນີ້ແມ່ນເຂົາເຈົ້າຈະມາຟື້ນຟູເມື່ອວະອັນນີ້ນະ ຫຼືວ່າແນວໃດ? ອັນນ່າ ສະໄໝກ່ອນມັນຢູ່ຖ້ຳນັ້ນເນາະ. ເຈົ້າ. ຫຼັງຈາກນັ້ນ ວິດສົງຄາມນັ້ນນະ 74 ເຂົາເລີຍເອົາລົງມາເຮັດສ້າງຢູ່ລຸ່ມພີ້ເນາະ. ເຈົ້າ. ໂອ້ ໃນສະໄໝກ່ອນແມ່ນເຂົາເຈົ້າຈະມີໂຮງໝໍຢູ່ໃນຖ້ຳເລີຍພີ່ນ້ອງ. ເຈົ້າ. ມື້ນີ້ພໍເພິ່ນຈະຊວນບ່າວສຽງຂຶ້ນເລາະຊົມເບິ່ງວ່າຊັ້ນເນາະ ຂຶ້ນເບິ່ງຕົວຈິງເລີຍ. ບ່າວສຽງກໍຄັ້ງແລກທີ່ໄດ້ມາເນາະ ແຕ່ກໍອັນນີ້ກໍພີ່ນ້ອງຜູ້ໃດໄດ້ເຫັນນັ້ນນະ ກໍຄືຊິ ເພິ່ນລຸ້ນອາຍຸສູງເລີຍນະ ລຸ້ນນັ້ນອາຍຸສູງໆ ແລ້ວເຄີຍຈະຜ່ານເນາະ ນີ້ຫຼາຍຄົນຜ່ານຢູ່ ແຕ່ກໍຍັງບໍ່ເຄີຍໄດ້ລືມວ່າຊັ້ນຊະ ແຕ່ມື້ນີ້ກໍໄດ້ມາເຫັນຕົວຈິງເລີຍເນາະ ຢູ່ທີ່ໂຮງໝໍ ເອີ້ນຊື່ແຕ່ເກົ່າຫັ້ນ ເອີ້ນຊື່ແນວໃດໂຮງໝໍນີ້? ໂຮງໝໍມິດຕະພາບ. ກໍໂຮງໝໍມິດຕະພາບລາວຫວຽດແຕ່ກີ້ມາເນາະ. ເຈົ້າ. ໂອ້ ພີ່ນ້ອງເນາະ. ຖືວ່າເປັນໂຮງໝໍສູນກາງ. ເຈົ້າ ເຈົ້າ. ໂຮງໝໍປະເທດລາວຄັ້ງທຳອິດແມ່ນໂຕນີ້ລະ. ໂອ້ ນີ້ແມ່ນໂຮງໝໍປະເທດລາວຄັ້ງທຳອິດ. ໂອ້ ພີ່ນ້ອງ ທີ່ວ່າດີໃຈເນາະ ທີ່ໄດ້ເຂົ້າມາທ່ຽວຊົມເບິ່ງບັນຍາກາດ ພໍເຂັ້ມເພັດເພິ່ນກໍຊວນມາເນາະ. ຝາກເຖິງພີ່ນ້ອງເນາະ ຜູ້ໃດຢາກມາທ່ຽວທີ່ເປັນໂຮງໝໍເກົ່າແກ່ນະ ກໍມາທ່ຽວມາຊົມໄດ້ພີ່ນ້ອງເນາະ ຢູ່ເຂດນີ້ນະ. ໂອ້ ນັ້ນຖ້ຳນັ້ນເນາະ. ໂອ້ ມີຫຼາຍຖ້ຳບໍ່? ເຂົ້າໄປນີ້ແລ້ວຈະອອກໄປທາງນັ້ນ. ເຂົາມີອ້ອມໄປນີ້ເນາະ. ເຈົ້າ ເຈົ້າ ຕອນນີ້ເນາະ ນີ້ບ່າວສຽງກໍໄດ້ມາກັບພໍ່ເຂັ້ມເພັດເນາະ. ໂອ້ ຖ້ຳນີ້ມືດບໍ່? ໂຕນີ້ມັນຖ້ຳໄວ້ລົດເນາະ. ໂອ້ ເອົາລົດມາຈອດນີ້ເນາະ. ເຈົ້າ. ໂອ້ ຄັກຫຼາຍເນາະ. ໂອ້ ງາມ ຍັງເປັນທຳມະຊາດເລີຍພີ່ນ້ອງ. ແຕ່ປະໄປໄດ້ເກືອບ 30 ປີແລ້ວພີ່ນ້ອງ ທີ່ເຂົາເຈົ້າປະເອົາໄວ້ເນາະ ທີ່ວ່າ ແຕ່ ຖ້ຳໂຕນີ້ເຂົາເລີ່ມສ້າງແຕ່ປີ 1967. 1967 ເນາະ ເພິ່ນກໍເຈົ້າສ້າງມາ ເປັນໂຮງໝໍຫຼັງທຳອິດຂອງປະເທດລາວ. ເຈົ້າ. ວ່າຊັ້ນຊະເນາະ. ແມ່ນແລ້ວບໍ່? ໂອ້ ຄັກພີ່ນ້ອງ. ຜູ້ໃດຢາກທ່ຽວຢາກຊົມກໍມາໄດ້ເນາະ ຢູ່ທີ່ບ້ານນາວີດເດີພີ່ນ້ອງເດີ. ໂອ້ ກໍຍັງຫຼາຍຄົນທີ່ໄວລຸ້ນທີ່ເຂົາເຈົ້າບໍ່ໄດ້ຮູ້ໄດ້ເນາະ ໂຕນີ້ເນາະ. ແມ່ນແລ້ວບໍ່? ແຕ່ຕອນນີ້ບ່າວສຽງໄດ້ມາເຫັນຕົວຈິງເລີຍເນາະ. ໂອ້ ເມື່ອຍເນາະ ຍ່າງຂຶ້ນມາ. ເປີດປະຕູກ່ອນ. ຈະໄດ້ເຂົ້າໃນຫວາ? ເຂົ້າໄປໃນພຸ້ນ. ໂອ້ ເລາະໄປທາງນັ້ນໄດ້ເນາະ. ໄດ້ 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 ຈະເຂົ້າເມືອນີ້ເນາະພີ່ນ້ອງ. ພໍເພິ່ນຈະຊວນເຮົາເຂົ້າໄປເລາະທ່ຽວໃນຖ້ຳເລີຍ. ພີ່ນ້ອງເນາະ ຕອນນີ້ພໍ່ເຂັມເພັດກະຊວນບ່າວຊຽງມາເລາະທ່ຽວຊົມເບິ່ງຖ້ຳພີ່ນ້ອງ. ຖ້ຳນີ້ກໍເປັນຖ້ຳໂຮງໝໍ ຖ້ຳໂຮງໝໍອັນລາວຫວຽດເນາະ ໂຮງໝໍມິດຕະພາບລາວຫວຽດ ທີ່ເຂົາເຈົ້າປະໄປໄດ້ໃນສະໄໝກ່ອນເນາະ. ໂອ້ ພີ່ນ້ອງ ຈັກໜ້ອຍເພິ່ນຈະພາເລາະເນາະ. ກຳລັງເປັນສ້າງ. ໂອ້ ພີ່ນ້ອງ ຫ້ອງສ້າງເນາະ. ເຄື່ອງນີ້ກໍເຄື່ອງໃນສະໄໝກ່ອນໝົດເລີຍເນາະ. ສະໄໝກ່ອນໝົດ. ໂອ້ ພີ່ນ້ອງ ເບິ່ງບັນຍາກາດມືດໆຢູ່. ໂອ້ ມີຫ້ອງໂຖງເຍີໂລດອີ່. ອັນນີ້ກໍຈະເປັນຫ້ອງຕຽງນອນຂອງຄົນ ເປັນຄົນເຈັບ ຄົນເຈັບເນາະ. ສະໄໝກ່ອນມັນມີຫຼັງຄາເນາະ. ເຈົ້າ. ແລ້ວກໍເປັນລັອກ ເປັນຫ້ອງ ເປັນຫ້ອງ. ໂອ້ ເປັນຫ້ອງໄປເນາະ ແຕ່ເຂົາເຈົ້າມາ. ໂອ້ ອັນນີ້ກໍເປັນສະຖານທີ່ແຫ່ງໜຶ່ງທີ່ບ່າວຊຽງເຂົ້າມາຄັ້ງແລກ. ໂອ້ ຍາວຈັ່ງບໍ່ເນາະ. ອັນສະໄໝກ່ອນອັນຂຶ້ນມາທາງນີ້ເນາະ ອັນບ່ອນຂຶ້ນຫັ້ນ. ເຈົ້າ ໃນສະໄໝກ່ອນເນາະ. ແຕ່ເປັນອັນນາ ຫ້ອງອັນ ແລ້ວນີ້ເຂົາວ່າອັນຫ້ອງສຸກເສີນເນາະ. ເຈົ້າ ເຈົ້າ ຫ້ອງສຸກເສີນຢູ່ທາງນັ້ນເນາະ. ແມ່ນໝົດເນາະນີ້ເນາະ. ໂອ້ ອັນນີ້ວ່າ ໂອ້ ເພິ່ນ ວ່າເຂົາມາກວດມາກາໂຮກພະຍາດແລ້ວ ເຂົາຈຶ່ງເອົາໄປເບິ່ງພຸ້ນເນາະ. ເອົາໄປຫ້ອງທາງເໜືອຫັ້ນ. ເຈົ້າ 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 ເຈົ້າ. ໂອ້ ປົວແທ້. ອັນນີ້ກໍເປັນໃນສະໄໝສົງຄາມໝົດເລີຍລະ ອັນນີ້ເນາະ. ໂອ້ ກະຍັງມີນັກທ່ອງທ່ຽວມາທ່ຽວຫຼາຍເນາະ. ປົກກະຕິ. ມາຕະຫຼອດ. ໂອ້ ແຕ່ອັນປີກາຍປີກ່ອນໂຄວິດເນາະ. ເຈົ້າ ເຈົ້າ ເຈົ້າ. ຄືວ່າທາງແຂວງເຂົາກໍໂທມາວ່າຫ້າມເປີດຫ້າມຮັບເນາະ. ເຈົ້າ ເຈົ້າ. ໂອ້ ຖ້າວ່າມີເພິ່ນລິດລອດມາ. ເຈົ້າ. ແຕ່ວ່າຄ່າອັນອອກປີແລ້ວມັນນີ້ກໍຖືວ່າ ເຈົ້າ ມາຕະຫຼອດ. ໂອ້ ທາງນີ້ກໍມີປະຕູ ກໍເປັນທາງເກົ່າໃນແຕ່ກີ້ເນາະ ເພິ່ນຈະວ່າຈະຂຶ້ນມາທາງນີ້. ເບິ່ງທາງນີ້ເນາະ. ເຈົ້າ ເຈົ້າ. ໂອ້ ເນາະ ທາງນີ້ນີ້ຈະເປັນທາງອອກທາງນີ້ເລີຍພີ່ນ້ອງເນາະ. ເອົາ ບັດນີ້ເຮົາຈະກັບເນາະ. ປາງຫ້ອງໜຶ່ງເນາະ ແລ້ວພໍເພິ່ນຈະຊວນໄປທາງນີ້ເນາະ. ຫ້ອງຫຼັງສີ່ນີ້ກໍຈະມີຫ້ອງຫຼັງສີ່ ຫ້ອງທີ່ເຫຼືອກໍມີເນາະ. ໂອ້ ຄົບສຸດເລີຍແຫຼະພີ່ນ້ອງ. ອັນນີ້ກໍຈະເປັນຖ້ຳເນາະ ເປັນຖ້ຳ ຫ້ອງສະແກນ. ໂອ້ ໂອ້ ກໍຈະເປັນໂຖງໄປໝົດເລີຍເນາະ. ຈະມີຖ້ຳນີ້ ຈະອອກໄປທາງນີ້ພີ່ນ້ອງ. ຫ້ອງສະແກນເນາະ ອັນນີ້ກໍເນາະ ເພິ່ນກໍຂຽນຕິດຢູ່ນີ້ ຫ້ອງສະແກນ. ທີນີ້ກໍຈະມີປະຕູອອກເນາະ ປະຕູອອກ. ໂອ້ ແຕ່ຈິງເລາະໄປທາງນີ້ກໍໄດ້ເນາະ. ໂອ້ ພີ່ນ້ອງເນາະ ນີ້ເພິ່ນກໍເຮັດປະຕູເຊີ ແຕ່ວ່າຈະເລາະໄປທາງນີ້ກໍໄດ້. ໂອ້ ກວ້າງຈັງເລີຍໂບ. ໂອ້ ໄດ້ບັນຍາກາດຄັກເລີຍພີ່ນ້ອງເນາະ ແນວນີ້. ໂອ້ ຍ່າງຈົນເມື່ອຍເລີຍແຫຼະເນາະ. ອອກ ເພິ່ນວ່າຫວຽດນາມມາສ້າງເລີຍ. ອັນນີ້ແມ່ນເປັນອັນຂອງຫວຽດນາມມາຊ່ວຍເນາະ ມາຊ່ວຍໃນສະໄໝກ່ອນ. ເຈົ້າ. ໂອ້. 67 ສ້າງ 69 ແລ້ວສຳເລັດ. 67 ສ້າງ 69 ໂອ້ 2 ປີໜຶ່ງສຳເລັດ. ມີແຕ່ 100 ຄົນ. ໂອ້ ເນາະ ຈະອອກມາທາງນີ້ພີ່ນ້ອງເນາະ ເພິ່ນກໍຈະມາໄຂປະຕູອອກທາງນີ້. ມີອັນນ່າ ຈຳນວນ 100 ຄົນ ຜູ້ຊາຍມີແຕ່ 30 ດອກ. ສ້າງນະ. ກຳມະກອນຫວຽດນະ ເປັນຜູ້ວາງລະເບີດເນາະ ຫຼືວ່າອັນວິຊາການ ເນາະ. ຕອນນີ້ແລ້ວກໍບ່າວຊຽງກັບພໍ່ເຂັມເພັດ ເພິ່ນກໍອອກມາແລ້ວເນາະ ອອກມາທາງນີ້ພີ່ນ້ອງ ອອກມາທາງນີ້ແລ້ວເນາະ. ຫຼັງຈາກນີ້ກໍເພິ່ນກໍຈະມາຊວນເລາະທາງນີ້ ຊວນໄປທາງນີ້. ຖ້ຳໂຕນີ້ມັນເປັນຖ້ຳຂອງອັນທ່ານປອນເມກ ລາລາລອຍເນາະ. ໂອ້. ເພິ່ນຈົບຝຣັ່ງມານະ. ເຈົ້າ. ເຂົາ ຫຼັງຈາກສຳເລັດ 69 ນະ ເພິ່ນກໍມາເປັນອຳນວຍການ ຫຼືທ່ານໝໍຢູ່ນີ້ເລີຍ. ເຈົ້າ ເຈົ້າ ເຈົ້າ. ໂອ້ ເນາະ ຕອນນີ້ເພິ່ນຈະພາບ່າວຊຽງໄປເຂົ້າທາງນັ້ນເນາະ ໄປເຂົ້າຖ້ຳທາງນັ້ນພີ່ນ້ອງ. ໄປເບິ່ງໄປຊົມທາງນີ້ເລີຍພີ່ນ້ອງ. ທາງນີ້ມັນວ່າເປັນກວດພວກພະຍາດ ຫຼືວ່າອັນຕ່າງໆ ມາປິ່ນປົວຢູ່ທາງນີ້ເນາະ. ເນາະ ພາຍໃນພາຍນອກ. ເຈົ້າ ເຈົ້າ ເຂົາເຈົ້າກໍມີຫ້ອງເນາະ ຫ້ອງເຂົາເຈົ້າທາງນີ້ນະ. ໂອ້ ວິວກໍງາມອີກເນາະ ຈະເຫັນເຮືອນທີ່ ປະຮ້າງເນາະ ນີ້ທາງນັ້ນ. ຕອນນີ້ກໍຈະເຂົ້າເບິ່ງທາງຫ້ອງທາງນີ້ເນາະ ເພິ່ນກໍຈະຊວນບ່າວສຽງເຂົ້າທາງນີ້ ເພິ່ນຈະມີຄຳຂວັນເນາະ ຄຳຂວັນຕິດເນາະ ຄຳຂວັນເພິ່ນວ່າຄ້າງ ຄຳຂວັນເມື່ອກ່ອນນີ້ ຄຳຂວັນຂອງເມື່ອກ່ອນບາດນີ້ເນາະ ເຂົາຕ້ອງເປັນຜູ້ໃຈດີ ທາງນີ້ກໍມີຄຳຂວັນເນາະ ຄຳຂວັນເພິ່ນວ່າ ຄຳຂວັນທາງຂ້າງເທິງນີ້ຂຽນວ່າ ຕ້ອງຮັກແພງຄົນເຈັບດັ່ງແກ້ວຕາ. ໂອ້ ເນາະ ອ່ານຄຳຂວັນແລ້ວອຶ້ງທຶງເຈີເລີຍເນາະພີ່ນ້ອງ. ໂອ້ ເພິ່ນຊິເຂົ້າມາອີກ. ໂອ້ ທົ່ງນີ້ກໍງາມເນາະ ກວ້າງເນາະ. ໂອ້ ພີ່ນ້ອງ ຫ້ອງນີ້ກໍກວ້າງເດີພີ່ນ້ອງ. ເບິ່ງນີ້ແມ່ນຫ້ອງພາຍໃນໝົດເນາະ ຫ້ອງພາຍໃນ. ອັນນີ້ແມ່ນເຂົາເຈົ້າມີບ່ອນນ້ຳອອກຫວາ? ອັນຕອນກ່ອນມັນມີອັນທໍ່ລະບາຍນ້ຳເນາະ. ໂອ້ ເຈົ້າ ທີ່ວ່າທໍ່ນ້ຳເສດນ້ຳກິນ. ເຈົ້າ ໄປເພາະວ່າເຮືອນຄົວຢູ່ທາງນັ້ນ. ໂອ້ ເຮືອນຄົວເຂົາເຈົ້າຈະໄປທາງນັ້ນເນາະ ແຕ່ງກິນແຕ່ງໝາກ. ອັນນີ້ມັນເປັນອັນນະພາຍໃນເນາະ. ເຈົ້າ ຕົວນັ້ນເປັນພາຍນອກ ເປັນພາຍນອກ. ເຈົ້າ ນີ້ເປັນອັນ ຄືວ່າຫ້ອງເລັກ ຫ້ອງປະສູດ. ເຈົ້າ ໂອ້ ກໍມີຫຼາຍຫ້ອງເນາະ ມືດໆຢູ່ທາງນີ້ເນາະ. ຫຼອດໄຟຂາດ ຫຼອດໄຟເພິ່ນຂາດທາງນັ້ນ ແຕ່ກໍຈະມີໄຟໄປໝົດທຸກບ່ອນເລີຍເນາະ. ນີ້ເປັນຫ້ອງພາຍນອກເນາະ. ໂອ້ ຫ້ອງພາຍນອກເນາະ ຜ່າຕັດຜ່າຫຍັງຫັ້ນນະ. ເຈົ້າ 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 ອັນນີ້ມີແຕ່ຫ້ອງຜ່າຕັດ. ໂອ້ ຄັກເນາະ ບ່າວສຽງກໍຄັ້ງແລກທີ່ໄດ້ມາພີ່ນ້ອງເອີຍເນາະ. ແລ້ວທາງນີ້ກໍຈະມີທາງລົງອະ. ອອກໄປທາງນັ້ນ. ທາງອອກ. ໂອ້ ຈະມີທາງຢູ່ເນາະ. ຜ່າຕັດ. ເຈົ້າ ເຈົ້າ ຫ້ອງເດີກໍມີຄົບໝົດແລ້ວເນາະ. ເປັນໂຮງໝໍເກົ່າໃນເມື່ອກ່ອນນະພີ່ນ້ອງ ທີ່ເຂົາເຈົ້າປະໄປໃນຫຼາຍປີແລ້ວພີ່ນ້ອງເອີຍ. ຈະມືດໆຢູ່ເດ້ທາງນີ້ເນາະ. ໂອ້ ພີ່ນ້ອງເນາະ ກໍຈະມີທາງໄປທາງນີ້ເນາະ ແຕ່ທາງເກົ່າແລ້ວເນາະ. ແລ້ວວັນນີ້ບ່າວສຽງກໍຊິກັບໄປນຳ ຂໍທາງນີ້ແຫຼະເນາະ ໄປຄືນຄືເກົ່ານີ້ແຫຼະເນາະ ອອກໄປທາງເກົ່າຫັ້ນ. ໂອ້ ໄດ້ບັນຍາກາດຄັກເລີຍເນາະ ແນວນີ້ເນາະພີ່ນ້ອງ. ທຳລາຍອັດປາກຖ້ຳເນາະ. ເຈົ້າ ຈະເອົາຄົນລົງໄປນີ້. ໂອ້ ຈະອອກນີ້ເນາະ ອອກແບບອອກສຸກເສີນ ອອກຈາກຖ້ຳນີ້ເລີຍເນາະ ລົງໄປພຽງພຸ້ນເນາະ. ໂອ້ ເນາະ ນີ້ເປັນເສັ້ນທາງທີ່ອອກສຸກເສີນເນາະ. ເຂົາເຈົ້າກໍຢ້ານທີ່ວ່າ ໃນສະໄໝກ່ອນເນາະ ເຂົາເຈົ້າກໍມາຢ້ານມາທຳລາຍຫັ້ນນະ ແລ້ວກໍອອກແບບກະທັນຫັນ ຫຼືອອກສຸກເສີນ ຈະມີເສັ້ນທາງອອກທາງນັ້ນເນາະ. ພີ່ນ້ອງເນາະ ຕອນນີ້ກໍພໍ່ເຂັມເພັດເພິ່ນກໍຊວນບ່າວສຽງເລາະຕາມຖ້ຳ ທີ່ເປັນໂຮງໝໍແຫ່ງທຳອິດຂອງປະເທດລາວກໍວ່າໄດ້ພີ່ນ້ອງເນາະ. ແຕ່ຕອນນີ້ເຂົາເຈົ້າກໍປະໄປຫຼາຍໆປີແລ້ວ ເຂົາເຈົ້າປະໄປແຕ່ປີ 1994 ເນາະ ເພິ່ນວ່າ ຕາມເພິ່ນເລົ່າມານັ້ນ. ແຕ່ຕອນນີ້ບ່າວສຽງກໍໄດ້ດີໃຈເນາະ ທີ່ໄດ້ມາ ແລ້ວກໍມາທ່ຽວຊົມເບິ່ງບ້ານນາວີດນີ້ ແລະຖາມເພິ່ນ ເພິ່ນກໍຊວນຂຶ້ນມາເລາະ ມາຊົມເບິ່ງໂຮງໝໍເກົ່າແຫ່ງນີ້ພີ່ນ້ອງ. ໂຮງໝໍເກົ່າຢູ່ໃນຖ້ຳນີ້ ແລ້ວກະຍັງມີເຮືອນທາງລຸ່ມຫັ້ນ ແລ້ວຈະໄປຖາມເພິ່ນວ່າແມ່ນເຮືອນແນວເລີແລ ແມ່ນຕຶກແນວເລີແລເນາະ ຢູ່ທາງລຸ່ມຫັ້ນນະ. ແຕ່ຕອນນີ້ເຂົາເຈົ້າ ຊ່ວງໄລຍະໂຄວິດເນາະ ແລ້ວເຂົາເຈົ້າກໍມາຟື້ນຟູໂຮງໝໍມິດຕະພາບແຫ່ງນີ້ ຈະເຮືອນຜູ້ທີ່ຕິດເຊື້ອໂຄວິດໃນຊ່ວງໄລຍະໂຄວິດແຜ່ລະບາດຫັ້ນ ມາຢູ່ແບບສຸກເສີນແຖວນີ້ເນາະພີ່ນ້ອງ ຫຼືວ່າມາກັກຕົວໂຄວິດຫັ້ນ ມາຢູ່ ມາພັກຢູ່ແຖວນີ້ກ່ອນຊີ້ນະ. ແລ້ວເຂົາຈະຟື້ນຟູໃຫ້ເປັນແຫຼ່ງທ່ອງທ່ຽວກັບຄືນມາຄືເກົ່າພີ່ນ້ອງເນາະ. ນີ້ ເຂົາເຈົ້າກໍມີປ້າຍຕິດເນາະ ເລັບມືນາງນ້ອຍວ່າ ແຕ່ວ່າອັນນີ້ກໍໃນສະໄໝກ່ອນເດ້ ທີ່ເຂົາເຈົ້າຂຽນໄວ້ ທີ່ເມື່ອກີ້ນີ້ກໍແມ່ນເສັ້ນທາງທີ່ເຂົາເຈົ້າ ພໍ່ເຂັມເພັດເວົ້າວ່າ ເປັນທາງທີ່ອອກມາສຸກເສີນ ອອກມານີ້ເນາະ ຈະເປັນຄັນໄດອອກມານີ້ເລີຍເນາະ. ອອກມາທີ່ນີ້ເນາະ ຈະເປັນຮູທີ່ນີ້ອອກມາທົ່ງພຽງນີ້ພີ່ນ້ອງ ອອກມາທົ່ງພຽງນີ້. ເປັນຕຶກງາມໆນີ້ ເຂົາເຈົ້າຫາກໍມາສ້າງເນາະ ມາສ້າງໃໝ່ພີ່ນ້ອງເນາະ. ແລ້ວນະ ໃນອະນາຄົດນີ້ ບ່າວສຽງຄິດວ່າຈະເປັນການທ່ອງທ່ຽວ ຫຼືວ່າເຂົາເຈົ້າຈະມາຟື້ນຟູອີກກໍວ່າໄດ້ເນາະ ທີ່ວ່າໂຮງໝໍແຫ່ງນີ້ພີ່ນ້ອງ. ນີ້ ບ່ອນເຮົາເຂົ້າເມື່ອກີ້ແມ່ນເນາະ ທາງນີ້ແລະກັບທາງນີ້ເນາະ ທາງນີ້ກັບທາງນີ້ ແລ້ວຈະອອກປ່ອງໄປທາງເນີເລີຍພີ່ນ້ອງເນາະ. ຂົາຈະເຈາະໄປທາງເໜືອເລີຍ. ເຂົາກໍມີອັນປ້າຍເນາະ ປ້າຍຂຽນຕິດວ່າເທວະດານາງແທ່ນ ແລ້ວກໍການນຳນີ້ ຂະແໜງອາຫານ ແລະ ຢາເນາະ. ກໍມີຄຳຂວັນ ນີ້ແມ່ນຄຳຂວັນໃນສະໄໝກ່ອນເນາະ ທີ່ເຂົາເຈົ້າຂຽນຕິດມາໄວ້ແນວນີ້. ພີ່ນ້ອງເນາະ ຕອນນີ້ບ່າວຊຽງ ແລະກໍພໍ່ເຂັມເພັດກະໄດ້ທ່ຽວຖ້ຳທີ່ຢູ່ຂ້າງເທິງມາແລ້ວເນາະ ເປັນຖ້ຳໂຮງໝໍມິດຕະພາບລາວຫວຽດໃນສະໄໝສົງຄາມເນາະ. ແຕ່ວ່າຕອນນີ້ກໍມາຮອດຕຶກທີ່ຮ້າງແລ້ວຍາມນີ້ເນາະ ຈະມາຖາມເພິ່ນອີກເນາະວ່າແມ່ນຕຶກແນວໃດແດ່ ແລ້ວກໍເປັນແນວໃດແດ່ ກໍຖາມເພິ່ນເລີຍເນາະ. ເຈົ້າພໍ່ ອັນຕຶກໂຕນີ້ແມ່ນຕຶກແນວໃດແດ່ ອັນທີ່ເຂົາເຈົ້າອັນປະຮ້າງໃນນີ້ນະ? ໂຕນີ້ກໍຖືວ່າບ່ອນປິ່ນປົວຄົນເຈັບເນາະ. ເຈົ້າ. ຖືວ່າຈະມີພາຍໃນພາຍນອກເນາະ. ເຈົ້າ. ຄືຫ້ອງໂຕລ້ຽງໝົດເນາະ. ເຈົ້າ. ແຕ່ອັນຫ້ອງຕິດແປດໃຫ້ມັນເບື້ອງທາງພຸ້ນເນາະ ແຕ່ວ່າ ຢູ່ແຈ້ທາງນັ້ນເນາະ. ຕິດແປດ ຫຼືວ່າອັນນັ້ນຢູ່ທາງນັ້ນໝົດເນາະ. ເຈົ້າ. ແຕ່ວ່າມັນຍັງມີຫຼັງຄາເນາະ. ເຈົ້າ ເຈົ້າ. ບັນດາຕຶກນີ້ມີແຕ່ອັນ ເປັນວ່າສ້າງຢາ ຫຼືວ່າກວດ. ເຈົ້າ. ອັນຕຶກອັນນີ້ນະ. ແລ້ວອັນຍາມນີ້ອັນເຂົາເຈົ້າມາເຮັດຟື້ນຟູ ຫາກໍເຮັດນີ້ເນາະ. ຫາກໍມາເຮັດ ແຕ່ວ່າກໍອາຄານເກົ່າເນາະ ທີ່ວ່າມາທຸບມ້າງ ປ່ຽນ ເຈົ້າ ຖ່າຍອັນຫຼັງຄາເນາະ. ເຈົ້າ ເຈົ້າ ເຈົ້າ. ເອົາສີຄືນ. ໂອ້ ທາສີຄືນເໝິດ ແລ້ວກໍຄືວ່າງາມໄປເນາະ. ຍາມນີ້ຟື້ນຟູອີກ. ເຈົ້າ ເຈົ້າ. ກັກກັນໂຄວິດ. ເຈົ້າ. ໂອ້ ຊ່ວງໂຄວິດເນາະ ທີ່ເຂົາເຈົ້າມາ. ແຕ່ວ່າຕໍ່ຈາກນີ້ໄປນີ້ ແຕ່ວ່າມື້ວານນີ້ທາງກະຊວງເພິ່ນກໍມາເນາະ ແຕ່ວ່າ ເຈົ້າ ເພິ່ນຈະເອົາມາເຮັດໂຮງໝໍອັນນ້ອຍ. ໂອ້ ເຈົ້າ ເຈົ້າ. ໃນ ອະນຸລັກຄືນເນາະ ອະນາຄົດນີ້ເຂົາເຈົ້າເນາະ ທາງກະຊວງເພິ່ນ ເຂົາເຈົ້າກໍມາໃນມື້ວານນີ້ ຕາມພໍ່ເພິ່ນເລົ່າມາວ່າ ເພິ່ນຈະມີແຜນເຮັດໂຮງໝໍນ້ອຍ ຫຼືວ່າໂຮງໝໍເຂດນີ້ເນາະ. ໂຮງໝໍ ເຂດນີ້ ຫຼືວ່າເປັນຢູ່ເຂດ ຮັບເຊື້ອຢູ່ເຂດອັນວຽງໄຊທາງນີ້ນະ ເອີ້ນເຂດໃດກີ້ເທນີ້ນະ? ເຂດຊຽງຫຼວງ. ເຂົາເຈົ້າຈະມາຮັບເຊື້ອເປັນໂຮງໝໍນ້ອຍຢູ່ເຂດຊຽງຫຼວງນີ້ເນາະ ພີ່ນ້ອງເນາະ. ເຂົາເຈົ້າຈະມາກຽມຟື້ນຟູຄືນເນາະ ໃນໂຮງໝໍນີ້ ໃນອະນາຄົດ. ຖ້າຜູ້ໃດຢາກມາທ່ຽວມາຊົມເບິ່ງບັນຍາກາດ ໃນເຫັນເຮືອນຕຶກຮ້າງໆນີ້ກໍມາໄດ້ເນາະ. ຈັກໜ້ອຍເຂົາຈະມາ ຄັນຖ້າບ່ອນໃດບໍ່ເປັນຫັ້ນນະ ເຂົາຈະມາທຸບເນາະ ທຸບມ້າງ ແລ້ວກໍຈະຟື້ນຟູຄືນເນາະ. ແລ້ວທາງພໍ່ເດຈະມີແນະນຳໃຫ້ກັນ ອັນຜູ້ທີ່ຢາກມາທ່ຽວມາຊົມນີ້ແນະນຳແນວໃດເດ? ເຈົ້າ. ຢາກ ອັນນີ້ກໍໃຫ້ພໍ່ຝາກ ຫຼັງຈາກອັນເຫັນຄລິບນີ້ອອກໄປເນາະ ຖ້າບັນດາ ເຈົ້າ ທ່ານທີ່ສົນໃຈຢາກມາທ່ອງທ່ຽວ ຫຼືວ່າຖ້ຳໂຕນີ້ເນາະ ເປັນຖ້ຳໂຮງໝໍມິດຕະພາບເກົ່າ ຖືວ່າຂອງປະເທດລາວເຮົາ ຄັ້ງທຳອິດແມ່ນຖ້ຳໂຕນີ້ເນາະ. ເຈົ້າ. ແຕ່ວ່າຢາກມາທ່ອງທ່ຽວກໍມາໄດ້ເນາະ. ເຈົ້າ. ຖືວ່າມາຕິດຕໍ່ໄດ້ ຖືວ່າຂ້າພະເຈົ້າກໍຢູ່ບ້ານນີ້ ອັນເປັນຜູ້ປົກປັກຮັກສາດູແລ. ເຈົ້າ. ຢູ່ທີ່ບ້ານນາວີດເນາະ ນາວີດ ເມືອງວຽງໄຊ ແຂວງຫົວພັນນີ້ເນາະ. ເຈົ້າ ເຈົ້າ. ເອົາ ຂອບໃຈຫຼາຍໆນຳພໍ່ເນາະ. ເຈົ້າ ເອົາ ຂອບໃຈຫຼາຍໆເດີ ຢູ່ດີມີແຮງ. ເອົາ ເຈົ້າ ເອົາ ຄລິບນີ້ພີ່ນ້ອງເນາະ ນີ້ກໍຄືພໍ່ເຂັມເພັດເນາະ ທີ່ເພິ່ນອາໄສຢູ່ທີ່ບ້ານນາວີດເນາະ ທີ່ວ່າຊວນບ່າວຊຽງເລາະທ່ຽວຊົມເບິ່ງໃນໂຮງໝໍໃນສະໄໝກ່ອນນີ້. ແຕ່ຕອນນີ້ບ່າວຊຽງກໍຈະ ຄລິບນີ້ກໍຈະປິດລົງສ່ຳນີ້ກ່ອນເນາະພີ່ນ້ອງເນາະ. ເພື່ອຮັບຊົມຄລິບຕໍ່ໄປ ຢ່າລືມໄປກົດຕິດຕາມ ກົດໄລກົດແຊໃຫ້ບ່າວຊຽງເນາະ. ບ່າວຊຽງຈະເດີນທາງ ຫຼືວ່າໄປທຸກບ່ອນທຸກມຸມທີ່ຈະເປັນການທ່ອງທ່ຽວ ຫຼືວ່າຮັກສາວັດທະນະທຳລາວນີ້ ໃຫ້ພີ່ນ້ອງໄດ້ເບິ່ງເນາະ. ບ້ານນີ້ເຂົາເຈົ້າກໍເປັນບ້ານຊົນເຜົ່າໄຕແດງແຫຼະເນາະ. ນີ້ນະ ເອົາ ຂອບໃຈຫຼາຍໆເດີພີ່ນ້ອງ.